ດ້ພາມາພີ່ນ້ອງ. ສາວນິດມື້ນີ້ກໍມາໄຮ່ມານາຄືເກົ່າພີ່ນ້ອງເອີຍເນາະ. ໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງ. ພາບບັນຍາກາດມາເນາະພີ່ນ້ອງ ມື້ນີ້ມາໄຮ່ມານາຄືເກົ່າເນາະ ມາກ່ຽວເຂົ້າພີ່ນ້ອງເອີຍ. ຕອນນີ້ກໍຊ່ວງພັກຕອນທ່ຽງເນາະພີ່ນ້ອງເນາະ. ພັກທ່ຽງກິນເຂົ້າພີ່ນ້ອງມື້ນີ້. ໃຫ້ພີ່ໃຫ້ນ້ອງເບິ່ງພາບພີ່ນ້ອງເອີຍ. ກາບສະບາຍດີພີ່ນ້ອງ FC ສູ່ຜູ້ສູ່ຄົນເນາະ ບໍ່ວ່າພາຍໃນປະເທດ ຫຼື ຕ່າງປະເທດເນາະ. ມື້ນີ້ສາວນິດກໍມາທົ່ງໄຮ່ທົ່ງນາຄືເກົ່າພີ່ນ້ອງ ກ່ຽວເຂົ້າພັກກິນອັນເຂົ້າທ່ຽງພີ່ນ້ອງເນາະ. ໃຫ້ພີ່ໃຫ້ນ້ອງເບິ່ງພາບບັນຍາກາດພີ່ນ້ອງ. ກ່ອນອື່ນໝົດກໍ FC ແຕ່ລະຜູ້ແຕ່ລະຄົນພີ່ນ້ອງເອີຍເນາະ ໃຫ້ມີສຸຂະພາບແຂງແຮງພີ່ນ້ອງ. ຈົ່ງອາຍຸໝັ້ນຂວັນຍືນພີ່ນ້ອງເອີຍເນາະ. ໄປ ມື້ນີ້ໄປເບິ່ງພາບບັນຍາກາດພີ່ນ້ອງ ໃນການກິນເຂົ້າທ່ຽງຂອງທາງສາວນິດພີ່ນ້ອງເອີຍ ທາງສາວລາວໃຕ້ເຮົາພີ່ນ້ອງເນາະ. ເຂດໃຕ້ເຮົາວ່າຊິເປັນພາບບັນຍາກາດຈັ່ງໃດເນາະພີ່ນ້ອງເນາະ. ໄປ ເອົາໄປນຳກັນເລີຍພີ່ນ້ອງ. ໄປພີ່ນ້ອງ ໄປເບິ່ງພາບບັນຍາກາດເນາະພີ່ນ້ອງເນາະ. ໃນການກິນເຂົ້າທ່ຽງພີ່ນ້ອງ ທາງສາວລາວໃຕ້ ເຂດໃຕ້ຂອງເຮົາພີ່ນ້ອງ. ໄປ ຂຶ້ນຄັນໄດກ່ອນພີ່ນ້ອງເອີຍ ຢ້ານຕົກຄັນໄດກໍພໍແລ້ວເນາະ. ໄປ ຂີ້ໄຟຄືມາໝຸ່ນຄັກແທ້ ອີເບັດເຮັດ. ໂອ້ຍ ຄົກຕຳໝາກຜັກພີ່ນ້ອງ ນ້ອງສາວຕຳແລ້ວກໍບໍ່ໄດ້ມີອັນ ນ້ອງສາວແຕງຕຳ. ມາເດີ ມາເດີ ມາກິນເຂົ້າແຊບໆເດີ ເຂົ້າເພນ ມາ ເຂົ້າທ່ຽງ ມາກິນເຂົ້າທ່ຽງກັນຈ້າ. ອາຫານກໍຊິເບິດກ້ຽງພີ່ນ້ອງ. ເດ້ ໄດ້ໝໍ້ໄດ້ຫຍັງບໍ່? ຕັກເອົາແມ ຕັກເອົາແມຫຼອກ. ເປີດເບິ່ງໝໍ້ຫຍັງບໍ່? ຕັກເບິ່ງ. ວິຖີຊີວິດພີ່ນ້ອງ ທາງລາວໃຕ້ ກິນເຂົ້າທ່ຽງພີ່ນ້ອງ. ແກງກະດູກໝູ ໃສ່ກັບໝາກຜັກ ພີ່ນ້ອງເຄີຍກິນບໍ່? ພີ່ນ້ອງ FC ສູ່ຜູ້ສູ່ຄົນ. ພາບບັນຍາກາດຕອນທ່ຽງພີ່ນ້ອງ ຫຼັງຈາກກ່ຽວເຂົ້າແລ້ວຕອນທ່ຽງເນາະພີ່ນ້ອງເນາະ ພັກຜ່ອນ. ພາພີ່ພານ້ອງມາເບິ່ງບັນຍາກາດ ກິນເຂົ້າຕອນທ່ຽງພີ່ນ້ອງ ທາງລາວໃຕ້. ພາບບັນຍາກາດພີ່ນ້ອງ. ສາວຕູນ ກິນນ້ຳເດີເບິ່ງຫາ. ປ້ຳນ້ຳໃນໃສ່ຈອກເບິ່ງ. ເຕັມຈອກພຸ້ນແລ້ວເນາະ. ວິທີປ້ຳນ້ຳພີ່ນ້ອງ ປ້ຳແລ້ວກໍອັດໝ່ອງຕັ້ງນ້ຳ ສະບາຍເດ້ພີ່ນ້ອງເອີຍ. ທາງລາວໃຕ້ເນາະ ຢູ່ໝ່ອງຖຽງໄຮ່ຖຽງນາຊາວນິດພີ່ນ້ອງ ໝ່ອງອື່ນກໍບໍ່ມີດອກແບບນີ້ນີ້ ຄືຊິມີແຕ່ໝ່ອງຖຽງໄຮ່ຖຽງນາຊາວນິດນີ້ແຫຼະມາໃຊ້ແບບນີ້ເນາະ. ໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ. ສຽງຄືນ້ຳເນາະ ເກືອກ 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 ເກືອກຢູ່. ຫິວນ້ຳແຮງເດ້ FC ເອີຍ ຊາວນິດກໍຫິວນ້ຳເດ້ ໃຫ້ກິນ. ຍັງເດີ ເຂົ້າເດີ. ຖຽງໄຮ່ຖຽງນາສາວນິດພີ່ນ້ອງ. ແດດຮ້ອນຈັດມື້ນີ້. ໄປກິນເຂົ້າກິນນ້ຳເດີພີ່ນ້ອງເດີ ຕອນທ່ຽງນະ ກິນເຂົ້າກັບສາວນິດເດີ ແກງກະດູກໝູໃສ່ກັບໝາກຟັກພີ່ນ້ອງ. ຕັກເບິດໂລດ ປະແຕ່ນ້ຳມັນບໍ່ທັນລາວຢາກ ຕັກນ້ຳນະ ຕັກເອົາໂລດ ຕັກເອົາບໍ່ນະ. ມື້ນີ້ບັນຍາກາດແຈ່ມໃສເດີພີ່ນ້ອງ ແດດເຕັມທົ່ວທົ່ງໄຮ່ທົ່ງນາເລີຍນີ້ ພາບແຈ້ງເລີຍບໍ່ພີ່ນ້ອງ. ບໍ່ເຜັດມັນ. ຄັນຈະໄປນຳພໍ່ ແຕ່ຈັ່ງມັນຄັນຈະຄັນເດີ. ອີ່ມບໍ່ຫຼອກ? ເຫຼືອຢ່າງດຽວ. ອີ່ມບໍ່? ເບິດບໍ່ຕຳໝາກ ບໍ່. ເອົາພາບໃຫ້ພີ່ໃຫ້ນ້ອງເບິ່ງ ໃຫ້ FC ເບິ່ງເນາະ. ສຳລັບຄລິບນີ້ກະຈົບພຽງສ່ຳນີ້ເດີພີ່ນ້ອງເດີ ເບິ່ງຕໍ່ໄປພີ່ນ້ອງ. ບາຍບາຍ ຕອນນີ້ຂໍຕົວກິນເຂົ້າກ່ອນພີ່ນ້ອງເອີຍ.